ປະກັນເຮັດໃຫ້ໄລຍະການດຳເນີນການແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ໄດ້ຮັບກຽດເປັນເຈົ້າພາບໃຫ້ມີຄວາມສະຫງົບ ແລະ ປອດໄພ. ກຳລັງປ້ອງກັນຄວາມສະຫງົບໄດ້ສຸມໃສ່ປະຕິບັດໜ້າທີ່ຢ່າງຕັ້ງໜ້າ, ໂດຍສະເພາະເຈົ້າໜ້າທີ່ທີ່ປະຈຳຢູ່ຈຸດສະໜາມແຂ່ງຂັນມະຫາວິທະຍາໄລແຫ່ງຊາດ, ເຊິ່ງເປັນໜຶ່ງໃນສະຖານທີ່ແຂ່ງຂັນຫຼາຍປະເພດກິລາ. ພັນໂທ ຄອນວິລົມ ພົງສາ ຮອງຫົວໜ້າພະແນກຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກອງບັນຊາການປ້ອງກັນຄວາມສະຫງົບເມືອງໄຊທານີ ນະຄອນຫຼວງວຽງຈັນ, ທັງເປັນຄະນະຊີ້ນຳວຽກງານປ້ອງກັນຢູ່ຈຸດສະໜາມແຂ່ງຂັນມະຫາວິທະຍາໄລແຫ່ງຊາດ ໄດ້ໃຫ້ສຳພາດຕໍ່ສື່ມວນຊົນປ້ອງກັນຄວາມສະຫງົບ ໃນວັນທີ 14 ພະຈິກ 2025 ວ່າ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ຢູ່ທີ່ມະຫາວິທະຍາໄລແຫ່ງຊາດເຂດດົງໂດກ ໄດ້ໃຊ້ເປັນສະໜາມແຂ່ງຂັນຫຼາຍປະເພດກິລາ ເຊັ່ນ ກິລາບານເຕະ, ກະຕໍ້, ເປຕັງ, ກິລາບານບ່ວງ, ກິລາມວຍປະເພດຕ່າງໆ ແລະ ອື່ນໆ, ເຊິ່ງມີມວນຊົນເຂົ້າມາຮ່ວມຊົມຮ່ວມເຊຍເປັນຈຳນວນຫຼວງຫຼາຍ. ນັບຕັ້ງແຕ່ໄດ້ຮັບທິດຊີ້ນຳຈາກຂັ້ນເທິງ ຕໍ່ກັບວຽກງານປ້ອງກັນຄວາມສະຫງົບ, ເຈົ້າໜ້າທີ່ຮັບຜິດຊອບວຽກງານປ້ອງກັນຢູ່ຈຸດດັ່ງກ່າວ ແມ່ນໄດ້ສຸມໃສ່ໃນການປະຕິບັດໜ້າທີ່ຂອງຕົນຢ່າງຕັ້ງໜ້າ ເຊັ່ນ ໄດ້ມີການຈັດແບ່ງຈຸປ້ອງກັນແຕ່ລະສະໜາມແຂ່ງຂັນໃນຂອບເຂດມະຫາວິທະຍາໄລແຫ່ງຊາດຢ່າງລະອຽດ ເປັນຕົ້ນ ສະໜາມແຂ່ງຂັນກິລາບານເຕະ, ສະໜາມກິລາກະຕໍ້, ແຂ່ງຂັນມວຍປະເພດຕ່າງໆ, ສະຖານທີ່ພັກເຊົາຂອງນັກກິລາ, ມີການຈັດຕັ້ງປ້ອງກັນເວນຍາມ, ອອກກວດກາລາດຕະເວນຕະຫຼອດ 24 ຊົ່ວໂມງ ທັງພາຍໃນ ແລະ ອ້ອມຮອບສະໜາມ, ລວມທັງຈຸດພື້ນທີ່ສຳຄັນຢູ່ເຂດມະຫາວິທະຍາໄລແຫ່ງຊາດ ເພື່ອຮັບປະກັນໃຫ້ຕະຫຼອດໄລຍະຂອງການດຳເນີນການແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12. ເວົ້າສະເພາະຢູ່ຈຸດສະໜາມແຂ່ງຂັນມະຫາວິທະຍາໄລແຫ່ງຊາດ ມີຜົນສຳເລັດຕາມຄາດໝາຍ ແລະ ຮັກສາຄວາມສະຫງົບເປັນລະບຽບຮຽບຮ້ອຍ ແລະ ປອດໄພ. ຜ່ານການຈັດຕັ້ງປະຕິບັດໜ້າທີ່ມາເຖິງປັດຈຸບັນ, ເຫັນວ່າສະພາບການຢູ່ຈຸດດັ່ງກ່າວແມ່ນຮັກສາໄດ້ຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍດີ.